ນຈັ່ງໃດ? ໂອ້ ອອກມາ ມາປອດໄຟ ປອດໄຟ. ມື້ນີ້ທີມງານນົກອຽງຟ້າເຟືອງກະເສດພັດທະນາເຮົາ ພາພີ່ນ້ອງເຮົາຊາວກະເສດມາເບິ່ງການຄອດລູກ ແລະ ການປົກປັກຮັກສາລູກອ່ອນ. ອັນນີ້ເປັນໂຕທີເຈັດແມ່ນບໍ່? ເປັນໂຕທີເຈັດ ອອກມາຫ່າງປະມານ 7 ຊົ່ວໂມງເນາະ ປະມານ 7 ຊົ່ວໂມງຈະອອກມາເປັນໂຕທີເຈັດ. ໂອ້ ແຂງແຮງຢູ່ເດ້ນີ້ ເປັນນີ້ເດ້. ໂອ້ ແຂງແຮງ ແຂງແຮງ. ມື້ນີ້ທີມງານນົກອຽງຟ້າເຟືອງກະເສດພັດທະນາມາຖ່າຍທຳ ມາຕັ້ງແຕ່ 7 ໂມງແລງພຸ້ນແຫຼະພີ່ນ້ອງ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ ວິທີການຖ່າຍທຳ ວິທີການລ້ຽງໝູຟັນເຮົາ ກວ່າຊິໄດ້ມາເປັນເງິນເປັນຄຳ. ຫຼັງຈາກນີ້ ຫຼັງຈາກໂຕນີ້ມັນອອກມາຊ່ຳນີ້ ອີກຈັກເດືອນຈັ່ງຊິໄດ້ຂາຍ? ອີກຈັກເດືອນຈັ່ງຊິໄດ້ຂາຍ ແບບວ່າແຜ່ພັນໃຫ້ເຂົາຊື້ໄປ ສ່ຳມັນກິນຮຳໄດ້ ໂຕເທົ່າໃດເກາະ 700,000 ບໍ່? ອັນນີ້ກໍຄືການຕັດສະບືນີ້ ກໍຄືຊິແຂງແຮງຢູ່ ອອກມາດຽວນີ້ເລີຍລະ ກຳລັງອອກມາ ເປັນໂຕທີເຈັດ. ໂຕທີຫົກນີ້ແຂງແຮງແລ້ວ ແຕ່ວ່າໂຕທີເຈັດນີ້ ຖືວ່າຊ້າກວ່າໝູ່ ຜ່ານໄປ 5 ຊົ່ວໂມງ ຖືວ່າລໍຖ້າມາດົນ ກໍຍັງດີອົກດີໃຈທີ່ວ່າໄດ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຄລິບທີ່ວ່າການຄອດໝູ. ຕອນນີ້ແມ່ພັນເພິ່ນກຳລັງເມື່ອຍຕິນີ້ ນີ້ເດ້ ລູກຄ້າຊິຖ່າຍໃຫ້ເບິ່ງ ເມື່ອຍ ອອກລູກມາໂຕທີເຈັດແລ້ວ ຕອນນີ້ກໍຄືຊິເມື່ອຍຫຼາຍເຕີບຫັ້ນລະ ໂຕທີເຈັດ. ແຕ່ທາງເຈົ້າຂອງເພິ່ນວ່າປະມານ 11 12 ໂຕພຸ້ນແຫຼະ ແຕ່ຕອນນີ້ອອກມາກຳລັງເປັນໂຕທີເຈັດ ເປັນໂຕທີເຈັດ ກໍເລີຍຊິເມື່ອຍໆໜ້ອຍໜຶ່ງ ແຕ່ວ່າລໍອີກຈັກໜ່ອຍ ກໍແຂງແຮງຢູ່ເດ້. ຖືວ່າປະຫວັດໝູໂຕນີ້ ຜູ້ຂ້າຊິເລົ່າປະຫວັດໃຫ້ຟັງ. ໂອ້ ນີ້ເດ້ ອັນເພິ່ນຂຽນໄວ້ຢູ່ ເພິ່ນຂຽນໄວ້ຢູ່ກໍຄື ຕັ້ງແຕ່ເພິ່ນກຳເນີດມາ ຕັ້ງແຕ່ກຳເນີດມາຈົນຮອດມື້ສ່ຳ ກະໃຊ້ເວລາ 8 ເດືອນເນາະພີ່ນ້ອງເນາະ ໃຊ້ເວລາ 8 ເດືອນແລ້ວ. ຫຼັງຈາກສ່ຳມາໄດ້ 8 ເດືອນແລ້ວ ເພິ່ນກໍຊິມາຖືພາຢູ່ 114 ວັນ. ໂອ້ ເພິ່ນບັນທຶກໄວ້ລະອຽດເລີຍ 114 ວັນແລ້ວຈຶ່ງໄດ້ກຳເນີດຄອດລູກອອກມາມື້ນີ້ ກໍຄືທີມງານຜູ້ຂ້າອອກມາຕັ້ງແຕ່ 7 ໂມງແລງ ກຽມທີ່ຢູ່ທີ່ນອນຢ່າງລະອຽດ ຂອງກິນ ມາເພື່ອທຳຄອດໝູ ໝູພັນເພິ່ນ ສຳລັບຟາມ ທີ່ວ່າເພິ່ນເຄີຍເຮັດເຄີຍສ້າງມາ 2 ປີ 3 ປີແລ້ວເນາະ. ໂອ້ຍ ເບິ່ງແຂງແຮງເດ້ນີ້. ອັນນີ້ເປັນໂຕທີສອງທີ່ວ່າພວກເຮົາໄດ້ມາທຳຄອດກັນ ແຂງແຮງດີ. ພີ່ນ້ອງຢາກເອົາໄປເບິ່ງ ຢາກເອົາໄປເປັນບົດຮ່ຳບົດຮຽນສຳລັບກະເສດ ສຳລັບຄອບຄົວ ກໍມີລາຍໄດ້ດີຢູ່. ກໍຄືຫຼັງຈາກນີ້ໄປນີ້ ເພິ່ນຂາຍໂຕໜຶ່ງ ໂຕມັນກິນຮຳນີ້ນະ ເພິ່ນຂາຍໂຕໜຶ່ງ 700,000 ພີ່ນ້ອງ ເພິ່ນຂາຍໂຕໜຶ່ງ 700,000 ຫຼືວ່າ 800,000 ພຸ້ນແຫຼະປີນີ້ ເພາະວ່າອາຫານມັນແພງແດ່. ແຕ່ຕອນນີ້ເພິ່ນກຳລັງບຳບັດຢູ່ ເພາະວ່າເພິ່ນບໍ່ທັນໄດ້ຂາຍ. ຫຼັງຈາກນັ້ນມັນກິນຮຳແລ້ວ ເປັນປົກກະຕິແລ້ວ ເພິ່ນກໍຊິໄດ້ຂາຍເປັນໂຕໜຶ່ງ 800,000 ຫຼື 700,000 ສຳລັບລູກໝູ. ຖ້າຜູ້ໃດສົນໃຈກໍມາຕິດຕໍ່ເອົາຢູ່ທາງຟາມນ້ອງຈອຍ ນ້ອງນ້ອຍເຮົາ ທາງວັດໂອກາດໃຫຍ່ເຮົາ ເພິ່ນຜະລິດລູກໝູຂາຍກໍເປັນໄດ້ ເອີ້ນວ່າຈັ່ງຊັ້ນຫັ້ນແຫຼະເນາະ ຂອງເພິ່ນມີແມ່ພັນມັນຢູ່. ແຕ່ມັນກໍຊິໃກ້ຊິຄອດອອກມາອີກແລ້ວ ແຕ່ວ່າ ຖ້າຫາກວ່າຄລິບມັນຍາວເກີນໄປ ຜູ້ຂ້າກະຊິບໍ່ສາມາດບັນທຶກໄດ້ຫຼາຍຢ່າງ ແຕ່ວ່າຜູ້ຂ້າຊິຂໍແນະນຳວ່າ ເປັນການດີສຳລັບການລ້ຽງໝູ ເປັນກະເສດຕະກອນ. ສຳລັບໂຕນີ້ ພວກຂ້າຊິຖ່າຍໃຫ້ເບິ່ງ ກໍຄືທີ່ວ່າພວກເຮົາໄດ້ທຳຄອດອອກມາປະມານຕອນ 9 ໂມງ ໂຕນີ້ເກີດກ່ອນຕອນ 9 ໂມງແລງ 9 ໂມງແລງນີ້ເດ້ ລູກມັນ ລູກສຳລັບແມ່ນີ້ ສົມບູນທຸກໂຕເລີຍ ໜຶ່ງ ສ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໂຕນີ້ເປັນສົມບູນເລີຍ. ອອກມາຫວ່າງ 9 ໂມງ ເພິ່ນຊິເລີ່ມຄອດອອກມາຕອນປະມານ 4 ໂມງແລງ ກໍໃຊ້ເວລາຫ່າງກັນຫຼາຍເຕີບຢູ່ ແຕ່ໂຕນີ້ກໍສົມບູນແລ້ວສຳລັບໂຕນີ້. ແຕ່ໂຕນີ້ເປັນໂຕທີສອງທີ່ພວກເຮົາໄດ້ມາທຳຄອດ. ນີ້ເດ້ ກຳລັງອອກ ກຳລັງໄດ້ລູກໂຕທີເຈັດອອກມາ ໃຊ້ເວລາຫ່າງກັນພໍສົມຄວນ ພວກເຮົາກໍນອນລໍຖ້າ ລໍຖ້າເພິ່ນອອກຄອດລູກມາ ກໍຫວັງວ່າເພິ່ນຊິມີສຸຂະພາບແຂງແຮງ ທາງເຈົ້າຂອງເພິ່ນກໍຊິໄດ້ມີທຶນມີຮອນ ຕໍ່ທຶນຫຼາຍສິ່ງຫຼາຍຢ່າງ. ຊຸມນີ້ຍັງບໍ່ທັນຄອດ ຊຸມນີ້ຍັງບໍ່ທັນຄອດ ຊຸມນີ້ກຳລັງລໍ ກຳລັງລໍເດືອນຄອດຢູ່. ນີ້ກໍຖືພາຄືກັນ ນີ້ກໍໄດ້ ຖືພາເບິດເລີຍຊຸມນີ້. ຊ່ວງນີ້ປະມານ 3 ໂມງ ຕີ 3 ຄຳວ່າພາສາໄທເອີ້ນວ່າຕີ 3 ຖ່າຍທຳ. ພວກຂ້າກໍຢາກໃຫ້ພີ່ຢາກໃຫ້ນ້ອງໄດ້ເບິ່ງໄດ້ຊົມ ກະເສດຕະກອນລ້ຽງໝູຟັນເຮົາໄດ້ມີລາຍໄດ້ເຂົ້າສູ່ຄອບຄົວແບບບໍ່ເປັນຮອງໃຜ ບໍ່ຕ້ອງໄປຮັບຈ້າງຊາວບ້ານຊາວເມືອງອື່ນ ບໍ່ຕ້ອງໄປທຳງານເມືອງຖອກເມືອງໄທກໍໄດ້ພີ່ນ້ອງ. ຖ້າຫາກພີ່ນ້ອງເຮົາມີຈິດໃຈ ແລະ ມີຄວາມຈິງໃຈຊິເຮັດທີ່ຈະສ້າງຢູ່ໃນບ້ານໃນເມືອງເຮົາ ພວກເຮົາກໍຢູ່ລອດແບບບໍ່ນ້ອຍໜ້າໃຜ. ອັນນີ້ກໍຄືພວກນີ້ຍັງບໍ່ທັນໄດ້ຖືພາ ພວກນີ້ກຳລັງສ່ຳ ຂໍ້ມູນເພິ່ນວ່າກຳລັງສ່ຳ ກຳລັງສ່ຳພວກນີ້. ເອົານີ້ຄລິບມືດເລີຍ ນອນແບບສະບາຍໆ ຕີ 3 ຄັນຄົນເຮົາກຳລັງນອນມ່ວນ ຄັນມີລູກມີເມຍກອດເມຍເດ້ສ່ຳນີ້ ແຕ່ວ່າຜູ້ຂ້າບໍ່ມີລູກບໍ່ມີເມຍ ກໍເລີຍມາຖ່າຍທຳຄລິບກະເສດພັດທະນາໃຫ້ພີ່ນ້ອງເຮົາ. ຕອນນີ້ເມື່ອຍ ເມື່ອຍແຮງ ເພິ່ນກຳລັງຄອດລູກອອກມາໃໝ່ໆ ໂຕທີເຈັດ 8 ເດືອນ ເພິ່ນເກີດໄດ້ມາເມື່ອທຳອິດ 8 ເດືອນຈຶ່ງໄດ້ສ່ຳ ແລ້ວກະ 8 ເດືອນແລ້ວສ່ຳແລ້ວ ແລ້ວກະເພິ່ນກະມາຖືພາ ກະ 114 ວັນ ກະໄດ້ອອກມາເປັນລູກ ຄືພວກເຮົາໄດ້ຖ່າຍໃຫ້ພວກທ່ານໄດ້ເບິ່ງ. ນີ້ກໍຄືຄວາມແຂງແຮງເພິ່ນ ສຸດຍອດກະເສດຕະກອນລ້ຽງງົວເຮົາ ແດດດິບແດດມີ ຄອບຄົວມີຢູ່ມີກິນ ບໍ່ຕ້ອງໄປເພິ່ງພາ ບໍ່ຕ້ອງໄປອອກແຮງ ບໍ່ຕ້ອງໄປຂາຍແຮງປະເທດອື່ນກໍໄດ້ ຖ້າຫາກພີ່ນ້ອງເຮົາໃຊ້ຊີວິດແບບພໍພຽງ ກະເສດຕະກອນ ບໍ່ຈຳເປັນຕ້ອງຂາຍຢາກໍໄດ້ ກໍລວຍໄດ້ ຖ້າຫາກວ່າພີ່ນ້ອງເຮົາລ້ຽງໝູ ປູກຝັງ ລ້ຽງສັດ ທຳໄຮ່ໄຖນາ ແລະ ມີຮັກດຽວໃຈດຽວຕໍ່ລູກຕໍ່ເມຍນີ້ ຖືວ່າຈະເລີນ. ພວກຂ້າເປັນຄົນບັນຍາຍກ່ອນກໍຄື ນົກອຽງ ຮຸ່ງເຮືອງສີ. ມື້ນີ້ຕີ 3 ຕີ 3 ພາສາໄທບ້ານເຮົາເອີ້ນວ່າບ່າຍ 3 ໃຫ້ພີ່ນ້ອງເບິ່ງຄວາມເປັນຈິງຕອນບ່າຍ 3 ມືດຕຶບເລີຍ. ຫວ່າງປະມານ 9 ໂມງ 10 ໂມງນີ້ຊິມີເດືອນອອກ ໃຫ້ພີ່ນ້ອງເບິ່ງ. ມື້ນີ້ມາຖ່າຍທຳກະເສດຕະກອນ ເຂົາເອີ້ນວ່າກະເສດພັດທະນາ ເສຍສະຫຼະໂດຍສະເພາະເລີຍມື້ນີ້ ອົດຢູ່ອົດນອນ ເພາະວ່າບໍ່ມີເມຍກອດ. ງາມຫຼາຍ. ຈັ່ງໃດກະ ຄັນຢາກເບິ່ງລາຍລະອຽດການຄອດໝູ ກະໄປຕິດຕາມທາງຢູທູບເດີ ເພາະວ່າຜູ້ຂ້າໄດ້ຖ່າຍທຸກຊັອດທຸກຫຍັງ ທຸກວິນາທີທີ່ວ່າລູກໝູແຕ່ລະໂຕໄດ້ອອກ. ຕິດຕາມເບິ່ງໃນຢູທູບຂອງຜູ້ຂ້າເລີຍ ຂຽນເຂົ້າໄປວ່ານົກອຽງ ຮຸ່ງເຮືອງສີ ກໍໄດ້ ຫຼືຊິຂຽນເຂົ້າໄປວ່ານົກອຽງ ພາເຟີນ ກະເສດພັດທະນາ ກະຊິພໍ້ຄລິບຈຳນວນນີ້ລະ ແລ້ວໃຫ້ພີ່ນ້ອງເອົາໄປເບິ່ງໄປຊົມ ໄປເບິ່ງແລ້ວໄປເປັນບົດຮຽນໄດ້ ໄປຖອດຖອນບົດຮຽນໄດ້. ອັນນີ້ກໍບໍ່ແມ່ນຂອງຜູ້ຂ້າເອງດອກ ຂອງພີ່ໆນ້ອງໆ ດຽວຈະມາຖ່າຍທຳໃຫ້ເບິ່ງ ວ່າງໆ ງານຄອນເສີດກໍບໍ່ໄດ້ອອກປີນີ້ ກໍເລີຍຫາຖ່າຍຄລິບ ພໍໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ໄດ້ເອົາໄປເປັນບົດຮຽນໃນການທຳມາຫາກິນ ສືບຕໍ່ສື່ສານ ແລະ ທຳລາຍໄດ້ແບບມາດຕະຖານໃຫ້ແກ່ຄອບຄົວຂອງເຮົາ ກໍຄືການຢູ່ກິນແບບພໍພຽງ ແບບສະບາຍໆ. ຜູ້ຂ້າກໍຊິຈົບຄລິບລົງໄປພຽງແຕ່ເທົ່ານີ້ລະ. ມີຫຍັງຄືບໜ້າອອກຕອນທີ 8 ຜູ້ຂ້າກໍຊິຖ່າຍລົງໄປຢູ່ໃນຄລິບ ຢູ່ໃນຢູທູບ ແລ້ວໄປຕິດຕາມເລີຍ ເພາະວ່າຕອນນີ້ອອກໂຕທີ 7 ແລ້ວ. ອີກໂຕທີ 8 ມັນຊິມີປະມານ 11 ໂຕ ອີກໂຕທີ 8 ທີເທົ່າໃດກໍຊ່າງ ແຕ່ຜູ້ຂ້າກໍຊິຖ່າຍລົງໄປແຕ່ລະຊັອດລະຊັອດ ໄປຕິດຕາມໃນຢູທູບເລີຍ. ແລ້ວກໍເພິ່ນຊິມີການຂັ້ນຕອນແບບວ່າ ຕັດສະດື ຫຼືວ່າມີການທາຢາ ແລ້ວກໍມີການສີດຢາເພື່ອປ້ອງກັນໂລກ. ກໍຄືເພິ່ນໄດ້ກະກຽມມາເດ້ ເຄື່ອງມືເພິ່ນກະກຽມເຟາະ ມີແປ້ງ ມີຫຍັງ ໂອ້ ຄົບຊຸດ ມີຄຣີມ. ຄຣີມນີ້ບໍ່ແມ່ນຄຣີມເອົາມາຕັດລວດຕິ ແມ່ນບໍ່? ເພິ່ນເອົາມາຕັດອັນສະດື ແລ້ວກະແຂມໝົດ ແລ້ວກະຫຼັງຈາກນັ້ນເພິ່ນກໍຊິໃສ່ນ້ຳຢອມ. ເພິ່ນມີວິທີຂອງເພິ່ນດອກ ເຈົ້າຂອງຟາມເພິ່ນເດ້ ແຂງແຮງເບິດທຸກໂຕ ບໍ່ໄດ້ຕາຍພໍໂຕເລີຍ. ພໍແຕ່ວ່າ ນີ້ເດ້ ອອກມາອີກແລ້ວໂຕໜຶ່ງ ມາ ເຈົ້າຂອງຟາມເບິ່ງແດ່ ອອກມາແລ້ວ. ໂອ້ ສອດແດດເລີຍ ແຂງແຮງ ແຂງ. ໂຕນີ້ເປັນໂຕທີ 8 ເດີພີ່ນ້ອງເດີ. ໂອ້ໂຫ.